ສະບາຍດີທຸກຄົນ ມື້ນີ້ພາລົງມາໃສ່ບາດຢູ່ວັດໃຫຍ່ທຸກຄົນເດີ. ພາກັນໃສ່ບາດແລ້ວ ດຽວຊິໄປຢາດນ້ຳກ່ອນ. ມາເພາະວ່າມີແຕ່ຕົ້ນບຸນຕົ້ນກຸສົນເດີ ຕົ້ນບາບ ໃສ່ບາດລົງມາຮຽບຮ້ອຍ ຕາຍໄປເອງ ອັນບາບກຳຕາຍໄປເອງ ຈາກໂຕຈາກກຸສົນເຮົາເອງ ແລ້ວເຮົາກໍຈະໄດ້ພົບຄວາມຈະເລີນ ຄວາມຢູ່ດີມີແຮງ ແລ້ວກໍຈະໄດ້ໃຊ້ບຸນຍຸກນີ້ ເພິ່ນກຽມແລ້ວເດ້ ກຽມຊິໄດ້ໃຊ້ບຸນແບບ ຊີເຕີເດ້ ແບບສະຫວັນຊັ້ນເຈັດເນາະ ເພິ່ນຍາດໂຍມ ເພາະວ່າພະພຸດທະເຈົ້າ ພະຕະລາກັບນີ້ມີຫ້າພະອົງ ແຕ່ວ່າມີສີ່ ແຕ່ວ່າພະລະກັບກ່ອນນັ້ນມີສາມພະອົງ ລວມກັນເປັນເຈັດ ອັນນີ້ເນາະ ໂດຍໂລກກະຊິເປັນບຸນເປັນກຸສົນ ກະ ດຽວຊິພາເລາະ ດຽວຢາດນ້ຳແລ້ວກ່ອນ ໄດ້ຫຍັງກະຊິໄດ້ ຢາກນິມິດຫຍັງ ຢາກໄດ້ເງິນກະນິມິດເອົາ ຢາກໄດ້ຄຳກະນິມິດເອົາ ຢາກໄດ້ຫຍັງກະນິມິດເອົາເນາະ ຢາກໃຫ້ເຂົ້າງາມກະນິມິດເອົາ ສາທຸ ຂໍໃຫ້ເຂົ້າຂະນ້ອຍງາມໆ ໝາກດົກໆເດີ ກະໃຫ້ນິມິດເອົາ ສາທຸເດີ ປີນີ້ເນາະ ສົມມຸດວ່າຢ່າໃຫ້ຝົນຂາດແລ້ງເນາະ ໃຫ້ໄດ້ເຂົ້າຫຼາຍໆ ຄືພໍ່ຄັກເນາະ ມີນ້ຳຫຼໍ່ລ້ຽງຢູ່ຕະຫຼອດ ເຂົ້າຈຶ່ງສົດຈຶ່ງງາມ ຂໍໃຫ້ຝົນຕົກຢູ່ສະໝ່ຳສະເໝີແບບນີ້ ກໍໃຫ້ອະທິຖານເອົາ ເພາະວ່າເຮົາເຝົ້າຍົກສາມອົງໂພສີນີ້ໄດ້ 69 ປີແລ້ວໄດ໋ ອອກຕົນຍາດໂຍມ ຄືພໍ່ຄັກ ນີ້ ໂອ້ ມາແລ້ວ ປິວໆໄປນັ້ນນະເນາະ ບາດນີ້ຄົນກໍຊິເດັດໄປປິວໆໄປນັ້ນແລ້ວ ບາດນີ້ເນາະ. ຖ້າຮູ້ຈັກວ່າມັນເຂົ້າມາໄດ້ 69 ປີ ທົບທວນຄືນຫຼັງເດີ ສິ່ງທີ່ວ່າເຄີຍປ້ອຍ ເຄີຍດ່າ ເຄີຍສາບ ເຄີຍແຊ່ງ ຜູ້ທີ່ອາຍຸຫຼາຍຫັ້ນເນາະ ເກີນ 69 ປີແລ້ວ ເກີນ 69 ປີຂຶ້ນໄປ ໃຫ້ທົບທວນຄືນຫຼັງ ເຄີຍປ້ອຍລູກບໍ່ ເຄີຍສາບແຊ່ງລູກບໍ່ ລູກເຄີຍລັກເງິນລັກຄຳເນາະ ເຄີຍສາບເຄີຍແຊ່ງໃຫ້ຕົກໝໍ້ນະຮົກ ລູກເຄີຍປ້ອຍເຄີຍດ່າແມ່ ເຄີຍຖຽງພໍ່ຖຽງແມ່ ກະພໍ່ແມ່ກະເຄີຍສາບເຄີຍແຊ່ງລູກວ່າ ເພິ່ນວ່າລູກບໍ່ຟັງຄວາມພໍ່ຄວາມແມ່ ຜີຊິແກ່ເຂົ້າໝໍ້ນະຮົກ ຫັ້ນເດ້ເນາະ ອັນນີ້ກະໃຫ້ເຊົາ ພໍ່ແມ່ກະບໍ່ໃຫ້ສາບແຊ່ງຕໍ່ລູກຕໍ່ເຕົ້າ ໃຫ້ເວົ້າແຕ່ສິ່ງດີໆ ສອນແຕ່ສິ່ງງາມໆຕໍ່ລູກຕໍ່ເຕົ້າເນາະ ຄົນຍາດໂຍມ ເພິ່ນວ່ານີ້ແຫຼະ ເພິ່ນວ່າເນາະ ສາສະໜາເຮົານີ້ມີດີອັນ ສະຫວັນໄປເຊັ່ນນັ້ນ ນີ້ຄືທາງຫຼັງສິມເດີທຸກຄົນ ມີໄວ້ໃສ່ຕາມ ສາສະໜາປຽບດັ່ງນ້ຳລ້າງໂສດສົ່ງສີ ປ້າຍອິດສີໃສ ປ້າຍໃຈຄົນເຮົາຂາວ ພວງນວນ ທຳອິດວ່າຊິພາມາຕັ້ງແຕ່ຕອນກາງເວັນ ຄັນຄົນໃດປະພຶດທຳ ກຳນັ້ນເດີນທາງ ທຳທີ່ຢູ່ຂ້າງໜ້າ ຮັກສາເຈົ້າໃຫ້ເດັ່ນສູງ ພໍ່ແມ່ອອກເອີຍ ສາທຸເນາະ. ນີ້ແຫຼະ ເຮົາມາໃສ່ບາດໃສ່ໂພກ ວັນຈິງກໍບໍ່ໄດ້ຂາດນີ້ ນຶກເຖິງບຸນນຶກກຸສົນ ທຳບຸນກັນໜຶ່ງພໍດີ ທາງນີ້ໄປຫ້ອງນ້ຳເດີທຸກຄົນ ຫ້ອງນ້ຳນີ້ງາມແຮງເລີຍ ຄົນເຮົາເກີດມາມີແກ້ວ 32 ເຫຼັ້ມຂອງຕົ້ນຍາ ທາງໃນກໍເປັນຕົ້ນໄມ້ທີ່ອະນຸລັກ ສິ່ງທີ່ເຮົາພິຈາລະນາ ບໍ່ໃຫ້ພິຈາລະນາໄກ ຢູ່ໃນຕົນເຮົານີ້ ຢູ່ໃນໂຕເຮົາເອງນີ້ແຫຼະ ອອກຕົນຍາດໂຍມ ເປັນຫຍັງເຮົາເກີດມາຄືຫຍັງວ່າມີອາການ 32 ເຮົາໄດ້ຊັ້ນ ເຮົາໄດ້ໃຊ້ແຕ່ຊັ້ນທີເຈັດ ເພາະວ່າຊັ້ນທີສາມ ຊັ້ນທີແປດ ຊັ້ນທີເກົ້າ ແຕ່ຄິດຍັງບໍ່ທັນເຫັນ ເພາະວ່າພະພຸດທະເຈົ້າຫາກໍໄດ້ເຈັດພະອົງ. ວັນນະປາວັນນະພະເວ ສາທຳມຸດຕາລາ ກະສັບຕາພາກໄປ ຈາກວຽງໄຊສູ່ດາວ ເຖິງເຂົ້າແຂກເມື່ອຍແຂນ ໃຫ້ປານໃດ ສູ່ຂ້າງກະບໍ່ເຄີຍ ເພາະບໍ່ເຄີຍເຫັນແລ້ວ ບໍ່ເຄີຍໄປຈັກເທື່ອ ບໍ່ຮູ້ກົດນັ້ນຢູ່ໄກ ຈັ່ງວ່າລູກນ້ອຍອ່ອນ ຢ້ານບາບໄພນາ ມາທີ່ເຮືອ ບໍ່ເຄີຍລົງມາຈັກເທື່ອ ເນາະ ຈັກມີຄົນບາບຄົນບຸນແຫຼະ ຕັດສິນໃຈໃຫ້ນ້ອງລົງມາກ່ອນ ໃຫ້ນ້ອງພົບພະພຸດທະເຈົ້າວັນທີສີ່ ແລະກະຕາມພາລະກັບທີ່ຜ່ານມາ ບັດນີ້ຕັດສະຮູ້ໄປ ຕັດສະຮູ້ໄປ ແລ້ວບັດຮູ້ ເນາະ ໃຫ້ໄດ້ໃຊ້ຄົນລະເຄິ່ງໄດ້ວ່າ 2500